ຢາກສ້າງແບຣນ ຕ້ອງເຮັດແນວໃດເນາະ? ຢາກສ້າງແບຣນ ໃນນີ້ເພິ່ນລະບຸວ່າ ກໍໄດ້ຖາມເພິ່ນຕື່ມວ່າເພິ່ນຢາກສ້າງແບຣນຫຍັງ ເພິ່ນບອກວ່າເພິ່ນຢາກສ້າງແບຣນເຄື່ອງສຳອາງ. ໂອ້ ຄຳຖາມນີ້ ຢາກສ້າງແບຣນເຄື່ອງສຳອາງ ຕ້ອງເຮັດແນວໃດ? ຄິດວ່າສ້າງແບຣນນີ້ຄືຊິບໍ່ຍາກເນາະ ໝາຍເຖິງວ່າການ ໃນມຸມມອງຂອງນ້ອງ ຍົກຕົວຢ່າງນ້ຳດື່ມ ໃນມຸມມອງຂອງນ້ອງ ນ້ອງອາດຈະວ່າ ຢາກຜະລິດນ້ຳດື່ມນີ້ນະ ຕ້ອງຜະລິດແນວໃດ? ຂ້າພະເຈົ້າຄິດວ່າການຜະລິດນ້ຳດື່ມນີ້ນະ ຜະລິດບໍ່ຍາກ ແຕ່ວ່າຊິຂາຍນ້ຳດື່ມນີ້ໃຫ້ຂາຍດີນະ ມັນຍາກ. ຜະລິດນີ້ຄືຊິບໍ່ຍາກເນາະ ຄັນມີເງິນສ່ຳ 10 ລ້ານກໍໜ້າຈະຜະລິດນ້ຳດື່ມນີ້ໄດ້ລະ. ເຄື່ອງສຳອາງກໍເຊັ່ນດຽວກັນເນາະ ສູດເຂົາກໍໜ້າຈະມີໃຫ້ລະ ບໍ່ຕ້ອງຮຽນຮູ້ກໍໄດ້ເນາະວ່ານ້ຳດື່ມນີ້ຕ້ອງເຮັດແນວໃດ. ແຄ່ວ່າເຈົ້າຢາກໄດ້ໂລໂກ້ແບຣນໃດ ເຂົາເຈົ້າກໍຜະລິດໃຫ້ເຈົ້າໄດ້. ແຕ່ວ່າເຄື່ອງສຳອາງກໍເຊັ່ນດຽວກັນ ເຂົາເຈົ້າຜະລິດໃຫ້ເຈົ້າໄດ້ໝົດ. ເຈົ້າມີເງິນໄປຈ້າງເຂົາ ເຂົາຜະລິດໃຫ້ເຈົ້າໄດ້ໝົດ. ສິ່ງທີ່ສຳຄັນຈາກການສ້າງແບຣນຄື ເຈົ້າມີຊ່ອງທາງການຈັດຈຳໜ່າຍແນວໃດ. ຂ້າພະເຈົ້າຊິເລົ່າຄວາມສ່ຽງໂຕນີ້ໃຫ້ຟັງເນາະ. ມື້ວານນີ້ໄດ້ລົມກັບນ້ອງຜູ້ໜຶ່ງຄືກັນ ເວົ້າເລື່ອງຂອງການສ້າງແບຣນ. ຂ້າພະເຈົ້າໄດ້ເລົ່າເລື່ອງນີ້ໃຫ້ຟັງວ່າ ໜຶ່ງ ການສ້າງແບຣນມັນຕ້ອງ ເວົ້າສະເພາະເລື່ອງຂອງເຄື່ອງສຳອາງ ຫຼື ເລື່ອງ OEM ທີ່ເຮົາມາຜະລິດແລ້ວມາຂາຍຕໍ່ນີ້ເນາະ ທີ່ເຮົາສ່ວນຫຼາຍຈະແມ່ນເຄື່ອງສຳອາງເນາະ ທີ່ພວກທ່ານຄິດຮອດນີ້ ໜຶ່ງ ລະຕ້ອງມີທຶນຫຼາຍ ອໍເດີກໍຕ້ອງຫຼາຍ ຕ້ອງສັ່ງຫຼາຍ ຕ້ອງມີເງິນຫຼາຍ ຕ້ອງມີບໍລິຫານສະຕັອກໃຫ້ເປັນ ຕ້ອງມີທີມການຕະຫຼາດ ຕ້ອງມີທີມຂາຍເນາະ ແລ້ວກໍຕ້ອງໃຊ້ງົບການຕະຫຼາດສູງ. ວິທີການແກ້ງ່າຍໆເນາະ ຖ້າຜູ້ໃດທີ່ຢາກສ້າງແບຣນເອງ ຂ້າພະເຈົ້າແນະນຳໃຫ້ສ້າງຖານແຟນຄລັບ ຫຼືວ່າສ້າງຄົນທີ່ຕິດຕາມທ່ານໃຫ້ໄດ້ໃຫ້ເສຍກ່ອນ ສ້າງລູກຄ້າທ່ານໃຫ້ໄດ້ເສຍກ່ອນ ໂດຍການທີ່ໄປເປັນຕົວແທນຈຳໜ່າຍກໍໄດ້ຂອງແບຣນອື່ນໆ ແລ້ວເບິ່ງວ່າທ່ານເຮັດໜ້າທີ່ດຽວຂອງທ່ານນະ ທ່ານສາມາດເຮັດໄດ້ບໍ່ເນາະ. ຖ້າທ່ານບອກວ່ານະ ຄັນເຮັດແນວນັ້ນແລ້ວ ທ່ານຍັງບອກວ່າຍອດຂາຍບໍ່ດີເລີຍອ້າຍ ເດືອນໜຶ່ງໄດ້ແຕ່ 6000 8000 ທ່ານບໍ່ເໝາະເນາະ. ຖ້າວ່າທ່ານຂາຍໄປແລ້ວ ແລ້ວມັນໄດ້ດີ ກຳໄລມະຫາສານ ແລ້ວທ່ານຈຶ່ງໄປຄິດວ່າທ່ານຈະເຮັດແບຣນໂຕເອງດີຫຼືບໍ່. ແບບຊັ້ນເປັນທາງອອກທີ່ດີທີ່ສຸດ ແລະກໍງ່າຍທີ່ສຸດ. ບໍ່ຊັ້ນແລ້ວເຮົາກໍຊິກ່ຽວໄປວົນມາລົງທຶນ ແລະຂາດທຶນເນາະ. ອັນນີ້ເປັນສິ່ງທີ່ຂ້າພະເຈົ້າຢາກແນະນຳສຳລັບມືໃໝ່ທີ່ຢາກເຮັດ